ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການຮັບຊົມຂ່າວຈາກຫ້ອງຂ່າວສະຖານີໂທລະພາບແຂວງຈຳປາສັກ. ແສງສະເດັດ ພົມມະສັກ ທຳໜ້າທີ່ນຳສະເໜີຂ່າວໃຫ້ທ່ານຜູ້ຊົມໄດ້ຮັບຊົມກັນ. ຈະພາທ່ານຜູ້ຊົມໄປເລີ່ມຕົ້ນກັນທີ່ຄະນະພັກຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ ສຳເລັດກອງປະຊຸມໃຫຍ່ຄັ້ງທີ 1. ວັນທີ 9 ກໍລະກົດນີ້, ຄະນະພັກຮາກຖານຄະນະໂຄສະນາອົບຮົມແຂວງ ໄດ້ດຳເນີນກອງປະຊຸມໃຫຍ່ຄະນະພັກຮາກຖານຄັ້ງທີ 1. ກອງປະຊຸມໄດ້ຈັດຂຶ້ນຢູ່ຫ້ອງປະຊຸມຫ້ອງວ່າການແຂວງ ໂດຍການເປັນປະທານຮ່ວມຂອງສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ, ຜູ້ຊີ້ນຳວຽກງານການເມືອງ, ແນວຄິດ, ວຽກງານພັກ, ພະນັກງານ, ວຽກງານສະຫະພັນນັກຮົບເກົ່າ ແລະ ອົງການຈັດຕັ້ງມະຫາຊົນຂັ້ນແຂວງ. ມີສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານຄະນະໂຄສະນາອົບຮົມແຂວງ, ມີຄະນະກຳມະການບຸກຄະລາກອນຂັ້ນແຂວງ, ມີຄະນະພັກຮາກຖານພະແນກການກົມກອງອ້ອມຂ້າງແຂວງ, ມີຄະນະພັກຮາກຖານຄະນະໂຄສະນາອົບຮົມແຂວງ, ມີເລຂາຄະນະໜ່ວຍພັກ ແລະ ສະມາຊິກພັກຈາກໜ່ວຍພັກ ແລະ ຈຸພັກທີ່ຂຶ້ນກັບຄະນະພັກຮາກຖານເຂົ້າຮ່ວມ. ໂອກາດກ່າວເປີດກອງປະຊຸມ, ສະຫາຍ ປະດິດ ວັນນະລັດສະໝີ ຄະນະປະຈຳພັກແຂວງ, ເລຂາຄະນະພັກຮາກຖານຄະນະໂຄສະນາອົບຮົມແຂວງ ມີຄຳເຫັນວ່າ ກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານຄະນະໂຄສະນາອົບຮົມແຂວງ ໄດ້ໄຂຂຶ້ນຢ່າງສະຫງ່າຜ່າເຜີຍ ແລະ ສຸດທີ່ມີຄວາມໝາຍສຳຄັນ. ຍ້ອນແນວນັ້ນ, ຂໍຮຽກຮ້ອງຜູ້ແທນກອງປະຊຸມ ຈົ່ງເຊີດຊູຄວາມຮັບຜິດຊອບຂອງຕົນໃຫ້ສູງ ໃນການປະກອບຄຳເຫັນຢ່າງຕັ້ງໜ້າ ແລະ ຕົກລົງບັນຫາຕ່າງໆໃຫ້ຖືກຕ້ອງ, ເຮັດໃຫ້ກອງປະຊຸມໃຫຍ່ຄັ້ງນີ້ບັນລຸຜົນສຳເລັດຢ່າງສູງ. ຕໍ່ມາ, ສະຫາຍ ປະລິນຍາເອກ ວັນນະລາ ສຸທິຈັກ ຮອງເລຂາຄະນະພັກຮາກຖານຄະນະໂຄສະນາອົບຮົມແຂວງ ກໍໄດ້ຜ່ານບົດລາຍງານການເມືອງທັງສອງພາກ, ເຊິ່ງໄດ້ລາຍງານ ແລະ ຕີລາຄາການນຳພາຊີ້ນຳວຽກງານການເຄື່ອນໄຫວ ໃນໄລຍະສ້າງຕັ້ງຄະນະພັກຮາກຖານ 6 ເດືອນທີ່ຜ່ານມາ ທີ່ໄດ້ສ້າງຕັ້ງຄະນະພັກຮາກຖານຄະນະໂຄສະນາອົບຮົມແຂວງ. ຄະນະພັກໄດ້ເອົາໃຈໃສ່ນຳພາຊີ້ນຳການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11, 12 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ເຂົ້າສູ່ເນື້ອໃນວຽກງານຕົວຈິງຢ່າງມີຈຸດສຸມ. ຄະນະພັກຮາກຖານຄະນະໂຄສະນາອົບຮົມແຂວງໄດ້ຮັບການສ້າງຕັ້ງຂຶ້ນ ແລະ ເຄື່ອນໄຫວຢ່າງເປັນທາງການ ນັບແຕ່ເດືອນທັນວາ ປີ 2025 ເປັນຕົ້ນມາ, ເປັນອົງການເສນາທິການທີ່ຂຶ້ນກັບອົງຄະນະພັກແຂວງ, ມີພາລະບົດບາດເປັນແກນນຳໃນການນຳພາຊີ້ນຳວຽກງານການເມືອງ, ແນວຄິດ ກໍຄືວຽກງານໂຄສະນາອົບຮົມແນວທາງນະໂຍບາຍຂອງພັກ, ລັດ ໃນຂອບເຂດທົ່ວແຂວງ, ເຊິ່ງມີສາມໜ່ວຍພັກທີ່ຂຶ້ນກັບ ກໍຄືໜ່ວຍພັກຂະແໜງຫ້ອງການ ແລະ ສັງລວມ, ໜ່ວຍພັກຂະແໜງອົບຮົມ, ໜ່ວຍພັກຂະແໜງສື່ມວນຊົນ. ປັດຈຸບັນມີສະມາຊິກພັກທັງໝົດ 83 ສະຫາຍ, ຍິງ 38 ສະຫາຍ, ໃນນັ້ນສະມາຊິກພັກສຳຮອງສອງສະຫາຍ. ພ້ອມນີ້ຍັງໄດ້ວາງຄາດໝາຍສູ້ຊົນ ກຳນົດບັນດາທິດທາງໜ້າທີ່ລວມໃນໄລຍະ 5 ປີຕໍ່ໜ້າ ກໍຄືປີ 2026 ຫາປີ 2030 ພາຍໃຕ້ຄຳຂວັນ ເພີ່ມທະວີບົດບາດການນຳພາຂອງຄະນະພັກ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ຕັ້ງໜ້າສ້າງການຫັນປ່ຽນໃນວຽກງານໂຄສະນາອົບຮົມໄປສູ່ຄຸນນະພາບໃໝ່ຢ່າງແຂງແຮງ. ພ້ອມນີ້ ສະຫາຍ ສົມສີ ມະນີນິນ ຄະນະປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ຕາງໜ້າຄະນະປັບປຸງກົງຈັກການຈັດຕັ້ງພັກ, ລັດ ຂັ້ນແຂວງ ກໍໄດ້ຜ່ານມາດຖານເງື່ອນໄຂຂອງຜູ້ທີ່ຈະລົງສະໝັກຮັບເລືອກຕັ້ງເຂົ້າໃນຄະນະພັກຮາກຖານຊຸດໃໝ່, ມາດຕະການເງື່ອນໄຂຂອງພະນັກງານນຳພາຄຸ້ມຄອງ, ໂດຍປະຕິບັດຕາມມະຕິຂອງກົມການເມືອງສູນກາງພັກ ເລກທີ 030/ກມສພ ລົງວັນທີ 3 ມັງກອນ ປີ 2018 ວ່າດ້ວຍມາດຕະຖານຂອງພະນັກງານນຳພາຄຸ້ມຄອງ ເພື່ອເປັນບ່ອນອີງໃຫ້ແກ່ການປ່ອນບັດເລືອກຕັ້ງເອົາຄະນະພັກຮາກຖານຄະນະໂຄສະນາອົບຮົມແຂວງຊຸດໃໝ່, ໂດຍຍົກໃຫ້ເຫັນມາດຕະຖານລວມ ເປັນຕົ້ນແມ່ນ ດ້ານຄຸນທາດການເມືອງ, ດ້ານຄຸນສົມບັດສິນທຳປະຕິວັດ ແລະ ແບບແຜນດຳລົງຊີວິດ, ດ້ານຄວາມຮູ້ຄວາມສາມາດ, ດ້ານແບບແຜນການນຳພາ ແລະ ວິທີເຮັດວຽກ, ດ້ານສຸຂະພາບ. ນອກນີ້ຍັງຍົກໃຫ້ເຫັນມາດຖານສະເພາະຕາມມະຕິຂອງກົມການເມືອງສູນກາງພັກ ເລກທີ 030/ກມສພ ຕື່ມອີກ. ກອງປະຊຸມຄັ້ງນີ້, ຜູ້ແທນກອງປະຊຸມຍັງໄດ້ໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງເອົາຄະນະພັກຮາກຖານຊຸດໃໝ່ຄັ້ງທີ 1 ບົນພື້ນຖານຄວາມຖືກຕ້ອງ, ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງມີຜູ້ອອກສະໝັກເລືອກຕັ້ງເກົ້າສະຫາຍ, ຍິງສອງສະຫາຍ, ໃນນັ້ນເລືອກເອົາເຈັດສະຫາຍ. ຜ່ານການປ່ອນບັດຕົວຈິງສາມາດເລືອກໄດ້ສະຫາຍ ປະດິດ ວັນນະລັດສະໝີ ເ ເປັນເລຂາຄະນະພັກຮາກຖານ ຄະນະໂຄສະນາອົບຮົມແຂວງສະໄໝທີ 1, ສະຫາຍປະລິນຍາເອກ ວັນນາລາ ສຸດທິຈັກ ເປັນຮອງເລຂາຄະນະພັກຮາກຖານ, ສະຫາຍນາງ ສຸກສົມພອນ ພົນອາສາ ເປັນປະທານກວດກາຄະນະພັກຮາກຖານ, ສະຫາຍນາງ ພອນທິບ ແກ້ວປະເສີດ ແລະ ສະຫາຍ ເມທີ ທິບພະສອນ ເປັນຮອງປະທານກວດກາຄະນະພັກຮາກຖານ. ຈາກນັ້ນກໍໄດ້ມີການມອບສໍ້ດອກໄມ້ໃຫ້ແກ່ຄະນະພັກຮາກຖານ ຄະນະໂຄສະນາອົບຮົມແຂວງຊຸດທີ 1 ໃຫ້ກຽດມອບໂດຍສະຫາຍ ສຸພາບ ທຳມະຮັກສາ ຮອງເລຂາຄະນະບໍລິຫານງານພັກແຂວງ. ຕອນທ້າຍກອງປະຊຸມ, ສະຫາຍ ສຸພາບ ທຳມະຮັກສາ ກໍມີຄຳເຫັນໂອ້ລົມຊີ້ທິດເຍືອງທາງແກ່ຄະນະພັກຮາກຖານ ຄະນະໂຄສະນາອົບຮົມແຂວງຊຸດທີ 1 ເພື່ອເປັນບ່ອນອີງໃນການນຳພາຊີ້ນຳວຽກງານໃນຕໍ່ໜ້າ ໃຫ້ມີຜົນສຳເລັດໃໝ່ໃຫຍ່ຫຼວງກວ່າເກົ່າ.